ສະບາຍດີ, ຄລິບນີ້ເຮົາຈະມາສອນວິທີການໃຊ້ງານ MT5 ຫຼື MetaTrader 5. ເຊິ່ງ MT5 ກໍຈະເປັນກະດານເທຣດເນາະ, ກະດານເທຣດຊັບສິນທາງການເງິນເນາະ, ບໍ່ວ່າຈະເປັນຫຸ້ນ ຫຼື ທອງຄຳ ຫຼື ພວກຄຣິບໂຕ ຫຼື ດັດຊະນີຫຍັງຕ່າງໆເນາະ, ເຊິ່ງຄົນທັງໂລກເຂົາເຈົ້າກໍໃຊ້ແອັບຕົວນີ້ເນາະ ໃນການຊື້ຂາຍ. ຫຼັງຈາກທີ່ຄລິບທີ່ແລ້ວເຮົາກໍໄດ້ເຮັດວິທີການສະໝັກບັນຊີເນາະ ກັບໂບຣກເກີ AX Pro ແລ້ວກະໄດ້ເຮັດວິທີການເຊື່ອມຕໍ່ເນາະ ລະຫວ່າງບັນຊີເທຣດກັບຕົວ MT5 ຕົວນີ້ໄປແລ້ວເນາະ ໃນຄລິບທີ່ແລ້ວ. ແລ້ວກະເຮົາກໍໄດ້ເຮັດວິທີການເຕີມ ຫຼື ວິທີການຖອນຫຍັງຕ່າງໆເນາະ ກັບໂບຣກເກີ AX Pro ກໍຄືໂບຣກເກີໃນການເທຣດນັ້ນແຫຼະ. ມື້ນີ້ເຮົາກໍຈະມາສາທິດວິທີການໃຊ້ງານເບື້ອງຕົ້ນເນາະ ກ່ຽວກັບແອັບຕົວນີ້ເນາະ ກໍຄື MT5. ຫຼັງຈາກທີ່ທຸກຄົນເຂົ້າມາໃນໜ້າຕ່າງຂອງ MT5 ທຸກຄົນກໍຈະເຫັນກັບໜ້າຕ່າງແບບນີ້ເນາະ. ເຮົາມາອະທິບາຍກ່ຽວກັບຟັງຊັນຕົວທີໜຶ່ງເນາະ ກໍຄືຕົວຄູ່ເງິນເນາະ ຫຼືວ່າລາຄາຕົວນີ້ເນາະ. ໃຫ້ທຸກຄົນກົດໄປບ່ອນນີ້ ແລ້ວທຸກຄົນກໍຈະເຫັນພວກຄູ່ເງິນຕ່າງໆເນາະ ທີ່ເຮົາສາມາດເທຣດໄດ້ໃນແອັບຕົວນີ້ວ່າຊັ້ນຊະ. ເຊິ່ງຂ້ອຍເບິ່ງແລ້ວມັນຮູ້ສຶກວ່າມັນສັບສົນເນາະ, ມັນສັບສົນກັບສຳລັບມືໃໝ່ ຫຼື ຜູ້ທີ່ຍັງບໍ່ຄຸ້ນເຄີຍກັບແອັບຕົວນີ້ເນາະ. ເຮົາກໍຈະທຳການລົບເນາະ ໂດຍການກົດໄປທີ່ບ່ອນດິນສໍບ່ອນນີ້ ແລ້ວກົດເຄື່ອງໝາຍລົບເນາະ, ກົດເຄື່ອງໝາຍລົບ. ຫຼັງຈາກນັ້ນກໍກົດຕິກ ແລ້ວກໍລົບອອກໄດ້ເລີຍເນາະ, ເພາະວ່າຄູ່ເງິນພວກນີ້ເຮົາຈະບໍ່ໄດ້ເທຣດເນາະ, ເຮົາຈະບໍ່ໄດ້ເທຣດ, ເຮົາເອົາໄວ້ສະເພາະຄູ່ທີ່ເຮົາໄດ້ເທຣດວ່າຊັ້ນຊະ. ໂອເຄ ຈາກນັ້ນເຮົາກໍກົດໄປບ່ອນເຄື່ອງໝາຍບວກບ່ອນນີ້ເນາະ ເພື່ອທຳການເພີ່ມຄູ່ເງິນທີ່ເຮົາຕ້ອງການເທຣດເນາະ. ຕົວຢ່າງ ໂກເນາະ, ໂກກໍຄືທອງຄຳນັ້ນແຫຼະ. ບາງແພລດຟອມມັນກໍຈະຂຽນຄຳວ່າ XAU ເນາະ XAU. ຈາກນັ້ນຂ້ອຍກໍຊິເພີ່ມເປັນບິດຄອຍເຂົ້າໄປເນາະ, ເຮົາກໍພິມຊື່ໄດ້ເລີຍເນາະ, ພິມຊື່ໄດ້ເລີຍ. ຕອນນີ້ເຮົາກໍໄດ້ແລ້ວເນາະ ຄູ່ເງິນທີ່ເຮົາຕ້ອງການເທຣດກໍຄືສາມສີ່ຢ່າງເນາະ, ເປັນທອງຄຳບໍ ຫຍັງຕ່າງໆ. ຖ້າເຮົາຢາກໃຫ້ມັນຂຶ້ນໄປຢູ່ເທິງ ເຮົາກໍກົດຄ້າງໄວ້ແລ້ວກໍເລື່ອນໄປເນາະ. ຕອນນີ້ເຮົາກໍໄດ້ແລ້ວຄູ່ເງິນທີ່ເຮົາຕ້ອງການເທຣດນະ. ຖ້າເຮົາຢາກເຂົ້າໄປກຣາຟເນາະ, ກຣາຟຂອງຄູ່ເງິນໃດຄູ່ເງິນໜຶ່ງນະ, ບໍ່ວ່າຈະເປັນທອງຄຳ ຫຼື ບິດຄອຍບໍ ຫຍັງ ເຮົາກໍສາມາດທີ່ຈະກົດຄ້າງໄວ້ ແລ້ວກໍກົດໄປທີ່ກຣາຟນະ, ກົດຄ້າງໄວ້ ກົດໄປທີ່ກຣາຟເນາະ, ມັນກໍຈະເຂົ້າສູ່ໜ້າຕ່າງການເທຣດປະມານນີ້ເນາະ. ຕົວນີ້ກໍຈະເປັນກຣາຟຂອງທອງຄຳເນາະ, ທອງຄຳ. ຫຼັງຈາກນັ້ນແມ່ນມັນກໍຈະສະແດງເນາະ, ໜ້າຕ່າງຕົວນີ້ມັນກໍຈະສະແດງ ທາງຂ້າງກໍຈະເປັນລາຄາເນາະ, ລາຄານະປັດຈຸບັນ, ແລ້ວກໍຢູ່ລຸ່ມກໍຈະເປັນເວລາວັນທີເນາະ, ເວລາແລ້ວກໍວັນທີ ຈະປະມານນັ້ນ. ໂອເຄ ຕໍ່ມາແມ່ນຟັງຊັນຊື້ຂາຍເນາະ, ການຊື້ຂາຍ. ໜ້ານີ້ແມ່ນມັນຈະສະແດງຍອດເງິນຂອງເຮົາ ແລ້ວກະອໍເດີຕ່າງໆທີ່ເຮົາກົດເທຣດໄປເນາະ, ມັນຈະສະແດງຢູ່ໃນໜ້ານີ້ ວ່າເຮົາອອກອໍເດີຈັກອໍເດີເນາະ, ມັນກໍຈະສະແດງຢູ່ໃນໜ້ານີ້ເນາະ. ແຕ່ວ່າຕອນນີ້ຂອງຂ້ອຍຍັງບໍ່ທັນມີເນາະ, ເພາະວ່າຍັງບໍ່ທັນໄດ້ເທຣດເທື່ອວ່າຊັ້ນຊະ, ມີແຕ່ເຕີມເງິນເຂົ້າມາ ແລ້ວກະມັນກໍຈະສະແດງແຕ່ເງິນເທົ່ານັ້ນເນາະ, ຈຳນວນເງິນເທົ່ານັ້ນ. ໂອເຄ ຕໍ່ໄປເຮົາຈະສາທິດ ຫຼືວ່າຈະອະທິບາຍກ່ຽວກັບໜ້າຕ່າງຂອງການເທຣດເນາະ, ກໍຄືກຣາຟ. ເຮົາກົດເຂົ້າໄປເລີຍເນາະ, ກໍຄືກຣາຟທອງຄຳ. ຫຼັງຈາກນັ້ນມັນກໍຈະເຂົ້າສູ່ໜ້າຕ່າງຂອງກຣາຟທອງຄຳປະມານນີ້. ບາດນີ້ຂ້ອຍຊິອະທິບາຍກ່ຽວກັບຟັງຊັນຕ່າງໆທີ່ຢູ່ທາງເທິງນີ້ເນາະ. ຖ້າເຮົາກົດໄປບ່ອນນີ້ ມັນກໍຈະສະແດງປຸ່ມເນາະ, ປຸ່ມທີ່ໃຊ້ໃນການກົດຊື້ກົດຂາຍເນາະ ຫຼືວ່າກົດເທຣດນັ້ນແຫຼະເນາະ, ມັນຈະສະແດງບ່ອນນີ້. ໂອເຄ ບາດນີ້ບ່ອນນີ້ມັນຈະເປັນບ່ອນເຮົາປັບຈຳນວນເງິນເນາະ, ຈຳນວນເງິນ. ເຊິ່ງຂັ້ນຕ່ຳທີ່ເຮົາສາມາດປັບໄດ້ກໍຄື 0.01 ມັນຈະເທົ່າກັບ 1 ຫຼຽນ 0.01. ຖ້າເປັນ 0.1 ນີ້ມັນຈະເທົ່າກັບ 10 ເນາະ, 10 ຫຼຽນ ຫຼືວ່າ 10 ໂດລານັ້ນແຫຼະເນາະ. ເພາະວ່າ 1 ຫຼອດ ຫຼືວ່າ 1 ມິນິຫຼອດ ມັນຈະເທົ່າກັບ 100 ຫຼຽນ. ຖ້າເຮົາໃສ່ເລກ 1 ເຂົ້າໄປ ມັນຈະເທົ່າກັບ 100 ຫຼຽນ. ເຊິ່ງມື້ນີ້ຕົວຢ່າງຂ້ອຍໃສ່ເປັນ 0.1 ເນາະ, ມັນກໍຈະເທົ່າກັບ 10 ຫຼຽນປະມານນັ້ນ. ຕໍ່ມາກໍຈະເປັນໂຕ H1 ນີ້ເນາະ. ບ່ອນນີ້ມັນຈະເປັນ ເຂົາເອີ້ນວ່າ time frame ເນາະ, time frame ກໍຄືເວລາທີ່ເຮົາຕ້ອງການເທຣດເນາະ, ວ່າຈະເປັນ 1 ນາທີ 5 ນາທີ 15 ນາທີ 30 ນາທີ ຫຼື 1 ອາທິດ 1 ຊົ່ວໂມງບໍ, ເຮົາກໍສາມາດທີ່ຈະເລືອກໄດ້ເນາະ. ຕໍ່ມາບ່ອນນີ້ນີ້ຈະເປັນ indicator ເນາະ, indicator ບາງຄົນກໍຈະຂຶ້ນເປັນຕົວ F ເນາະ. ບ່ອນນີ້ທຸກຄົນສາມາດທີ່ຈະເພີ່ມ ຫຼືຈະລົບ indicator ໄດ້ຕາມທີ່ເຮົາຕ້ອງການ. ຕົວຢ່າງມື້ນີ້ຂ້ອຍຈະເພີ່ມໄປເປັນຕົວນີ້ເນາະ MACD. ມັນກໍຈະຂຶ້ນບ່ອນນີ້ ຢູ່ໃນໜ້າຕ່າງຂອງການເທຣດຂອງເຮົາ. ຖ້າເຮົາຢາກລົບອອກ ເຮົາກໍມີແຕ່ກົດຕິກແລ້ວກົດລົບໄປເລີຍ. ແລ້ວຍ້ອນກັບມາ ມັນກໍຈະເຫຼືອແຕ່ກຣາຟວ່າງເປົ່າເນາະ, ມັນກໍຈະບໍ່ມີ indicator ຫຍັງຂຶ້ນ. ຫຼືທຸກຄົນສາມາດທີ່ຈະກົດໄປທີ່ໜ້າຈໍເນາະ, ແຕະໄປບາດໜຶ່ງ ມັນກໍຈະຂຶ້ນຟັງຊັນຕ່າງໆ ພວກທີ່ຢູ່ເທິງນັ້ນແຫຼະ ມັນກໍຈະຂຶ້ນຢູ່ນີ້ພ້ອມ. ຕົວຢ່າງຂ້ອຍຈະກົດບ່ອນນີ້ ເພື່ອທຳການປ່ຽນສີຂອງກຣາຟເນາະ. ກົດໄປທີ່ສີ, ຕົວຢ່າງແທ່ງທຽນຂຶ້ນ ຂ້ອຍຈະປ່ຽນເປັນສີເຫຼືອງ ສີຂຽວ ຈັ່ງຊີ້ ເຮົາກໍສາມາດທີ່ຈະບັນທຶກໄດ້. ຈາກສີຟ້າມັນກໍປ່ຽນເປັນສີແບບນີ້. ອັນນີ້ກໍຈະເປັນໂດຍລວມກ່ຽວກັບຟັງຊັນຕ່າງໆເນາະ ຢູ່ໃນໜ້າຕ່າງຂອງການເທຣດເນາະ ກໍຈະປະມານນີ້. ເຊິ່ງທຸກຄົນສາມາດທີ່ຈະຕັ້ງຕາມໃຈມັກເນາະ, ຕາມໃຈມັກ, ທຸກຄົນຢາກຕັ້ງແບບໃດກໍໄດ້ເນາະ ຕາມທີ່ຕົວເອງຖະໜັດ. ໂອເຄ, ຫຼັງຈາກທີ່ເຮົາສອນກ່ຽວກັບວິທີການຕັ້ງຄ່າຫຍັງຕ່າງໆເບື້ອງຕົ້ນແລ້ວ, ເຮົາກໍຈະທຳການເທຣດຕົວຈິງເນາະ, ກໍຄືການເທຣດຕົວຈິງ. ໂອເຄ, ຕໍ່ໄປເຮົາກໍຈະສາທິດວິທີການເທຣດຕົວຈິງ ຫຼືວ່າການອອກອໍເດີຕົວຈິງເນາະ. ວິທີການກໍຄືໃຫ້ທຸກຄົນກົດໄປທີ່ບ່ອນຄູ່ເງິນຄືເກົ່າເນາະ ເພື່ອທຳການເຂົ້າໄປເທຣດເນາະ. ຈາກນັ້ນໃຫ້ທຸກຄົນກົດຄ້າງໄວ້ເນາະ ຊັບສິນທີ່ເຮົາຕ້ອງການເທຣດ. ຕົວຢ່າງມື້ນີ້ຂ້ອຍຊິເທຣດທອງຄຳ, ຈາກນັ້ນເຮົາກໍກົດໄປທີ່ກຣາຟເນາະ, ກຣາຟ. ມັນກໍຈະເຂົ້າສູ່ໜ້າຕ່າງຂອງການເທຣດເປັນທີ່ຮຽບຮ້ອຍເນາະ. ສິ່ງທີ່ທຸກຄົນຕ້ອງຄຳນຶງເຖິງ ອັນທີໜຶ່ງກໍຄືຈຳນວນເງິນເນາະ ກັບທາມເຟຣມເນາະ, ກໍຄືເວລາ ສອງບ່ອນນີ້ແຫຼະ ຫຼັກໆທີ່ເຮົາຕ້ອງໄດ້ປັບເນາະ. ຖ້າເຮົາລືມປັບເງິນ ມັນກໍຈະໄປໄດ້. ຈາກນັ້ນທຸກຄົນກໍສາມາດທີ່ຈະວິເຄາະ ແລ້ວກໍກົດຊື້ຂາຍໄດ້ເລີຍເນາະ. ສຳລັບມືໃໝ່ມັນຈະຂຶ້ນແບບນີ້ເນາະ, ເມື່ອເຮົາກົດຊື້ຂາຍນີ້ ມັນຈະໃຫ້ເຮົາຍອມຮັບ ຫຼືວ່າໃຫ້ເຮົາອ່ານເງື່ອນໄຂເນາະ, ຄວາມສ່ຽງຫຍັງຕ່າງໆ ແລ້ວເຮົາກໍກົດຕົກລົງໄປ. ຕອນນີ້ທຸກຄົນກໍສາມາດທີ່ຈະກົດຊື້ກົດຂາຍໄດ້ເນາະ ຕາມຄວາມເໝາະສົມເດ້. ຕົວຢ່າງມື້ນີ້ຂ້ອຍຊິອອກອໍເດີເປັນອັນໃດດີວະ? ເປັນເຊລຊະເນາະ, ເຊລ ກໍຄືກົດຂາຍນັ້ນແຫຼະ ໄດ້ປະມານນີ້ ແລ້ວກໍເຮົາກໍກົດບາຍອີກບາດໜຶ່ງ. ອັນນີ້ຂ້ອຍສາທິດເປັນຕົວຢ່າງເນາະ, ໃນທາງປະຕິບັດຕົວຈິງແມ່ນທຸກຄົນຕ້ອງໄດ້ວິເຄາະດີໆ. ບາດນີ້ເຮົາກໍກົດໄປເບິ່ງເນາະ, ກົດໄປເບິ່ງບ່ອນການຊື້ຂາຍນີ້ ມັນກໍຈະຂຶ້ນເນາະ ຕົວອໍເດີທີ່ເຮົາກົດໄປຫວ່າງກີ້ນີ້ເນາະ. ກໍຄືໜ້າຕ່າງຂອງການຊື້ຂາຍ ມັນຈະສະແດງກ່ຽວກັບຈຳນວນເງິນ ແລ້ວກະອໍເດີທີ່ເຮົາກົດຊື້ກົດຂາຍ ຫຼືວ່າທີ່ເຮົາກົດເທຣດໄປນັ້ນແຫຼະ. ມັນຈະສະແດງຢູ່ໜ້ານີ້. ບາດນີ້ ຫຼັງຈາກທີ່ເຮົາອອກອໍເດີໄປແລ້ວ ຖ້າເຮົາຢາກປິດເນາະ, ເມື່ອເຮົາກຳໄລ ຫຼືວ່າຂາດທຶນສ່ຳໃດສ່ຳໜຶ່ງ ເຮົາຢາກປິດ ເຮົາກໍກົດໄປທີ່ ກົດຄ້າງໄວ້ເນາະ ແລ້ວກໍກົດປິດສະຖານະ ແລ້ວກໍປິດຂາດທຶນເນາະ. ອັນນີ້ກໍຄື ອັນນີ້ສາທິດເປັນຕົວຢ່າງເນາະ, ໃນທາງປະຕິບັດຕົວຈິງນີ້ ເຮົາໄປປິດຂາດທຶນແບບນີ້ ມັນກໍຈະບໍ່ຄ່ອຍດີປານໃດ ວ່າຊັ້ນຊະ. ຫຼືອີກວິທີໜຶ່ງເນາະ, ອີກວິທີໜຶ່ງກໍຄືເຮົາສາມາດທີ່ຈະປັດເນາະ, ປັດມາທາງຂວາເນາະ ກັບຊັບສິນທີ່ເຮົາຕ້ອງການປິດເນາະ, ອໍເດີໃດທີ່ເຮົາຕ້ອງການປິດເນາະ. ປັດມາແລ້ວກໍກົດໄປບ່ອນນີ້ ແລ້ວກໍກົດ close buy ຈະປະມານນີ້ເນາະ. ກໍຄື ນີ້ກໍຄືວິທີການປິດເນາະ, ມີສອງແບບເນາະ ຫຼືບາງທີກໍອາດຈະມີຫຼາຍກວ່ານີ້ເນາະ, ກໍສາມາດໃຊ້ວິທີໃດກໍໄດ້ເນາະ, ບໍ່ຈຳເປັນຕ້ອງໄປສັບສົນກັບການປິດອໍເດີ ວ່າຊັ້ນຊະເນາະ. ໂອເຄ, ຕໍ່ໄປເຮົາຈະສາທິດວິທີການຕັ້ງ TPSL ເນາະ, ກໍຄືຕັ້ງກຳໄລຂາດທຶນຫຍັງປະມານນັ້ນເນາະ, ໃນທາງການເທຣດເຂົາເອີ້ນວ່າ TPSL ເນາະ. ກໍເມື່ອເຮົາອອກອໍເດີໄປເນາະ ກໍຄືກົດຂາຍໄປຫວ່າງກີ້ນີ້. ຖ້າເຮົາຢາກຕັ້ງ TPSL ເຮົາກໍກົດໄປທີ່ບ່ອນເສັ້ນອັນນີ້ເນາະ, ເສັ້ນທີ່ເຮົາກົດຂາຍໄປຫວ່າງກີ້ນີ້ແຫຼະ ເສັ້ນສີແດງເນາະ. ກົດໄປເລີຍ, ກົດໄປບ່ອນນີ້ ມັນຈະຂຶ້ນຄຳວ່າ TPSL ຢູ່ລຸ່ມນີ້ເນາະ. ມັນຈະຂຶ້ນແບບນີ້. ໃຫ້ທຸກຄົນສາມາດຕັ້ງເນາະ, ຕັ້ງລາຄາ TP ກ່ອນເນາະ. TP ກໍຈະເປັນຈຸດທີ່ເຮົາພໍໃຈກັບກຳໄລເນາະ. ສົມມຸດວ່າເຮົາກົດຂາຍໄປແລ້ວ ຖ້າຫາກວ່າລາຄາມັນລົງມາຮອດຈຸດນີ້ ແລ້ວເຮົາກໍພໍໃຈກັບກຳໄລຢູ່ຈຸດນີ້ ເຮົາກໍສາມາດທີ່ຈະຕັ້ງໄດ້ເນາະ, ຕັ້ງໄດ້ຕາມໃຈ ໂດຍການລາກເສັ້ນນີ້ໄປໆມາໆໄດ້ເນາະ. ບາດນີ້ SL ກໍຄືຖ້າຫາກວ່າເຮົາກົດຂາຍແລ້ວມັນຂຶ້ນໄປຮອດຢູ່ນີ້ເນາະ, ກໍຄືລາຄາຢູ່ ນະ ຈຸດນີ້ເນາະ, ມັນກໍຈະທຳການປິດໃຫ້ເຮົາອັດຕະໂນມັດເນາະ ເພື່ອບໍ່ໃຫ້ເຮົາລ້າງພອດ ວ່າຊັ້ນຊະ ລ້າງພອດ. ອັນນີ້ແມ່ນເຮົາໃຊ້ກໍລະນີທີ່ເຮົາບໍ່ມີເວລາໃນການເທຣດເນາະ, ບໍ່ມີເວລາໃນການເທຣດ ຫຼືວ່າບໍ່ມີເວລາໃນການເບິ່ງກຣາຟຢູ່ຕະຫຼອດເວລາ ວ່າຊັ້ນຊະ. ຖ້າວ່າມັນຕົງເງື່ອນໄຂໂຕນີ້ ມັນກໍຈະທຳການຢຸດໃຫ້ເຮົາອັດຕະໂນມັດ. ແລ້ວເຮົາກໍກົດໄປບ່ອນນີ້ ແລ້ວກໍປັບປ່ຽນເນາະ, ເສັດສິ້ນ. ຕອນນີ້ເຮົາກໍໄດ້ທຳການຕັ້ງ TPSL ເປັນທີ່ຮຽບຮ້ອຍເນາະ. ໃນທາງການເທຣດກໍເອີ້ນວ່າ Take Profit ແລ້ວກໍ Stop Loss ເນາະ. Stop Loss ກໍຄືໃຫ້ມັນປິດຢູ່ທີ່ຂາດທຶນຢູ່ຈຸດໃດຈຸດໜຶ່ງ ຫຍັງປະມານນັ້ນເນາະ. ໂອເຄ, ຕໍ່ໄປເຮົາກໍຈະສາທິດ ຫຼືວ່າຈະແນະນຳວິທີການໃຊ້ຄຳສັ່ງ Sell Limit ກັບ Buy Limit ເນາະ, Sell Limit ກັບ Buy Limit. ເຊິ່ງຟັງຊັນໂຕນີ້ແມ່ນເຮົາກົດໄປທີ່ບ່ອນຮູບມົງຫັ້ນເນາະ, ຢູ່ເບື້ອງຂວາມືຫັ້ນ. ໂອເຄ, ຫຼັງຈາກທີ່ເຮົາກົດໄປແລ້ວ ມັນກໍຈະຂຶ້ນຄຳວ່າ Sell Limit ເນາະ, ແລ້ວກະຖ້າເຮົາເລື່ອນເສັ້ນນີ້ລົງມາ ມັນກໍຈະເປັນ Buy Limit ເນາະ, ປະມານນີ້. ເຮົາຈະຕັ້ງເປັນ Buy Limit ກ່ອນ. Buy Limit ຄວາມໝາຍຂອງມັນກໍຄືເຮົາຕັ້ງລາຄາຊື້ເນາະ, ລາຄາຊື້ໄວ້ລ່ວງໜ້າເນາະ, ກໍຄືວ່າເຮົາຄາດການໄວ້ວ່າເມື່ອມັນມາຮອດຢູ່ຈຸດນີ້ເນາະ, ກໍຄືລາຄາມັນລົງມາຮອດຢູ່ຈຸດນີ້ ມັນມີໂອກາດທີ່ຈະ ຈະກັບຕົວຂຶ້ນໄປເນາະ ເຮົາກໍເລີຍວ່າວາງຄຳສັ່ງໄວ້ບ່ອນນີ້ເນາະ ກໍຄືຖ້າຫາກວ່າລາຄາມັນລົງມາຮອດນີ້ ໃຫ້ມັນອອກອໍເດີໃຫ້ເຮົາອັດຕະໂນມັດ ກໍຄືກົດຊື້ອັດຕະໂນມັດເລີຍ ປະມານນັ້ນ. ເຮົາກໍກົດເສັດສິ້ນເນາະ ກໍຈະປະມານນີ້ ເຮົາກໍໄດ້ບາຍລິມິດແລ້ວເນາະ. ຕໍ່ໄປກໍຈະເປັນເຊລລິມິດເນາະ ເຊລລິມິດກໍຄືເຮົາຕັ້ງຄືກັບໂຕບາຍລິມິດນັ້ນແຫຼະ ແຕ່ວ່າເຮົາມາຕັ້ງຢູ່ເທິງພີ້ເນາະ. ອັນນີ້ກໍຄືເຮົາຄາດວ່າເມື່ອເຮົາມາຮອດຢູ່ເທິງນີ້ ລາຄາມັນຈະລົງມາຫຍັງຊີ້ນະ ຈະກັບໂຕລົງມາ ເຮົາກໍຕັ້ງໄວ້ຢູ່ເທິງຫັ້ນ. ໂອເຄ ບັດນີ້ເຮົາກໍສາມາດທີ່ຈະຕັ້ງ TP SL ໃຫ້ກັບບາຍລິມິດ ແລະກໍເຊລລິມິດໄດ້ພ້ອມເນາະ ກໍຄືເຮົາຕັ້ງໃຫ້ກັບເຊລລິມິດກ່ອນເນາະ ເຊລລິມິດກ່ອນ. ຕົວຢ່າງ ເຮົາພໍໃຈຢູ່ທີ່ໃຫ້ມັນຂາດທຶນເນາະ ໃຫ້ມັນປິດຂາດທຶນຢູ່ທີ່ລາຄາ 30 ຫຼຽນ ຫຍັງປະມານນີ້ ເຮົາກໍກົດຕັ້ງໄວ້. ແລ້ວກໍເຮົາຢາກໃຫ້ມັນກຳໄລຢູ່ທີ່ 20 ຫຼຽນບໍ ເຮົາກໍສາມາດທີ່ຈະຕັ້ງໄດ້ເລີຍເນາະ. ເຮົາກໍປັບປ່ຽນໄປ. ບັດນີ້ເຮົາຈະຕັ້ງ TP SL ໃຫ້ກັບຕົວບາຍລິມິດເນາະ ອັນນີ້ກໍຄືກັນ ວາງຄຳສັ່ງຄືກັນ. ເຊິ່ງຕອນນີ້ເຮົາກໍໄດ້ແລ້ວເນາະ ກໍຄືເຮົາໄດ້ຄຳສັ່ງບາຍລິມິດ ເຊລລິມິດ ແລ້ວກໍຕັ້ງ TP SL ໃຫ້ກັບທັງສອງຄຳສັ່ງນີ້ເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຄືວິທີການນຳໃຊ້ເນາະ ວິທີການນຳໃຊ້ບາຍລິມິດກັບເຊລລິມິດເນາະ. ເຮົາກໍມາເບິ່ງບ່ອນການສັ່ງຊື້ເນາະ ການສັ່ງຊື້. ໂອເຄ ໃນໜ້ານີ້ມັນຈະບໍ່ມີຫຍັງເກີດຂຶ້ນເນາະ ເພາະວ່າເງື່ອນໄຂຂອງເຮົາຍັງບໍ່ທັນຕົງຕາມທີ່ເຮົາຕັ້ງໄວ້ເທື່ອ ກໍຄືມັນຈະເຮັດວຽກກໍຕໍ່ເມື່ອຄຳສັ່ງ ຫຼືວ່າລາຄາຂອງມັນລົງມາຮອດບ່ອນຈຸດທີ່ເຮົາຕັ້ງບາຍລິມິດເນາະ ຫຼືວ່າລາຄາມັນຂຶ້ນໄປຮອດບ່ອນເຮົາເຊລລິມິດເນາະ ມັນຈຶ່ງຈະຂຶ້ນເນາະ. ບັດນີ້ເຮົາຢາກເບິ່ງປະຫວັດການເທຣດຫຍັງຕ່າງໆ ເຮົາກໍກົດໄປທີ່ບ່ອນປະຫວັດນີ້ ມັນກໍຈະເຫັນເນາະ ປະຫວັດການເທຣດທີ່ເຮົາປິດ ຫຼືວ່າເປີດປິດຫຍັງຕ່າງໆ ທີ່ເຮົາໄປຫວ່າງກີ້ນີ້ ກໍຄືການເທຣດຂອງເຮົານັ້ນແຫຼະ ປະຫວັດການເທຣດຂອງເຮົາ. ສາມາດເລືອກເປັນອາທິດ ເປັນເດືອນ ຫຼືເປັນວັນໄດ້ບ່ອນນີ້ເນາະ ວ່າຢາກໃຫ້ມັນສະແດງເທົ່າໃດ ປະມານນັ້ນ. ໂອເຄເນາະ ແລະນີ້ກໍເປັນວິທີການໃຊ້ງານເບື້ອງຕົ້ນ ຫຼືວ່າພື້ນຖານການໃຊ້ງານແພລດຟອມ MT5 ເນາະ ທີ່ໃຊ້ໃນການເທຣດທອງຄຳບໍ ເທຣດຫຸ້ນຫຍັງຕ່າງໆເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະສະແດງຄວາມຄິດເຫັນ. ຫວັງວ່າຄລິບນີ້ຈະເປັນປະໂຫຍດຕໍ່ຫຼາຍໆທ່ານທີ່ກຳລັງຝຶກ ຫຼືວ່າກຳລັງເຂົ້າມາໃນຕະຫຼາດການເທຣດ Forex. ສຳລັບທ່ານໃດທີ່ມີຄຳຖາມກໍສາມາດທີ່ຈະຄອມເມັນຖາມໄດ້ໃນໃຕ້ຄລິບນີ້. ຂໍຂອບໃຈ.